ດ້ ຂັ້ນຕອນກຽມທຳອິດ ຈະກຽມອັນເຮັດພິທີປະສົມອັນອາຫານດ້ວງສັດສ່ວນເດີ. ຢູ່ໃນນີ້ມີອັນມັນຕົ້ນ 2 ໂລ ກັບຮຳ 3 ຂີດ ແລ້ວກະມີຫົວອາຫານໝູ 3 ຂີດ ແຊ່ໄວ້ 2 ຄືນ ຫຼືຄືນໜຶ່ງກະໄດ້ ແລ້ວຈຶ່ງອັນນີ້ນີ້ຢູ່ໃນສ່ວນນີ້ ມັນມີເປັນຈັ່ງຊີ້. ແລ້ວຫຼັງຈາກແຊ່ໄດ້ 2 ຄືນແລ້ວ ກຽມຟັກເປືອກພ້າວໄວ້ ເປືອກພ້າວນີ້ໃສ່ປະມານ 3 ໂລ ເອົາມາຊັ່ງເນາະ ປະມານ 3 ໂລປາຍ ປະມານນີ້ ແລ້ວກະຖອກລົງບາດນີ້ ຫຼັງຈາກຖອກລົງແລ້ວກະຄັ້ນບາດນີ້. ຄັ້ນຈົນມັນເຂົ້າກັນ ບີບໃຫ້ມັນອັນນັ້ນແຫຼະ. ແລ້ວກະເຮົາກະທີ່ກຽມໄວ້ກະມີໝາກກ້ວຍສອງໜ່ວຍ ແລ້ວກະເປືອກພ້າວປົກໜ້າ ແລ້ວກະແມ່ພັນແປດຄູ່ ນີ້ໆ ແມ່ພັນກຽມໃສ່. ບອກເຂົາຫຼັງຈາກທາແລ້ວເຮັດຄືແນວນັ້ນ ທາຕົວນັ້ນກໍເບິ່ງ ແລ້ວບັດຮຽບຮ້ອຍແລ້ວມັນກໍຊິເປັນຈັ່ງຊີ້ ຈັກໜ້ອຍຈະເຫັນ. ຫຼັງຈາກຄົນເຂົ້າກັນຮຽບຮ້ອຍແລ້ວກໍເອົາບີບເບິ່ງວ່າປະລິມານນ້ຳມັນຊິໄດ້ສ່ຳໃດອີກ. ນີ້ເຫັນບໍ່ ມັນຢູ່ປະມານນີ້ໄດ້ ແລ້ວເຮົາຈະໄປຕື່ມນ້ຳຫຼາຍ ມັນຊິເປັນນ້ຳຫົ່ງ ແລ້ວມັນຊິເຮັດໃຫ້ດ້ວງບໍ່ໄຂ່ ຄັນນ້ຳຫຼາຍ. ແລ້ວຫຼັງຈາກຮຽບຮ້ອຍແລ້ວກໍກະວ່າເມື່ອກີ້ນີ້ໄດ້ອັນນັ້ນລະ ປົກນ້ຳດີໆເບິ່ງ ເອົາຕົວນັ້ນມາ ເອົານັ້ນອອກມາ ເອົາຕົວນັ້ນອອກມາ ເຊັດນ້ຳດີໆ. ວາງເປືອກພ້າວໃສ່ ເປືອກພ້າວໃສ່ ກະຈັດມັນເປັນ ກ້ວຍໃສ່. ບາດນີ້ແມ່ພັນ ແມ່ພັນເຮົາໃສ່ແປດຄູ່ ມີຫ້າໂຕໜຶ່ງກໍຊິເບິດ ເດ້ ຈັບຢູ່ຝາ ໃສ່ໄປໂລດ. ຫຼັງຈາກນັ້ນກໍອັດໄວ້ ປ່ອຍໄວ້ປະມານ 15 ມື້. ພາຍໃນ 15 ມື້ເຮົາຕ້ອງໄດ້ໝັ່ນເບິ່ງອັນນ່າ ໝາກກ້ວຍນີ້ ເບິ່ງອາຫານວ່າແຫ້ງບໍ່ ແລ້ວໃສ່ ແລ້ວຫຼັງຈາກ 15 ມື້ ແລ້ວກໍເກັບແມ່ພັນອອກ ແລ້ວກໍເຮັດອາຫານແບບນີ້ອີກ. ແມ່ພັນຊຸດໜຶ່ງຈະໄດ້ຢູ່ປະມານສອງຫາສາມຮອບ ຢູ່ປະມານນັ້ນແຫຼະ. ດ້ວງຫັ້ນລະແມ່ນຫຼັງຈາກນັບມື້ລົງໄປເລີຍແມ່ນ 40 ມື້ 40 ມື້ ດ້ວງຈຶ່ງຄ່ອຍໃຫຍ່ ບໍ່ຊັ້ນກໍ 35 ມື້ວ່າຢ່າງໄວສຸດ.